ສັງກະສີໄທ ລາຄາແພງ. ມັນຊິໃສ່ບານພັບຢູ່ເທິງນີ້ແຫຼະ. ເອົາ ບັດນີ້ຊິເຂົ້າໄດ້ບໍ່? ຕູ້ເຈົ້າບໍ່ໜັກ. ເທິງໄມ້ໂຫ. ເຈົ້າຂາດ. ສະບາຍດີພີ່ນ້ອງ, ມື້ນີ້ວັນທີ 23 ເດືອນ 3 ຫຼືວ່າເດືອນມີນາ 2026. ໄປຊື້ສັງກະສີມາ ຂູດຄືກັນເວີຍ. ໄປຊື້ມາເຈັດແຜ່ນ. ໂອ້ໂຕ ສີຍັງຊິມາອອກເບິດ ສີຫຼອກອອກໝົດ. ອັນນີ້ມັນຖືກແຜ່ນໜຶ່ງ 60,000 ກີບ 0.5 ເລີຍ. 0.5. ຮະ ແຜ່ນ 60 ບໍ່ຮອດ 2 ແມັດ 4 ເຈົ້ານີ້ 2 ແມັດ 3 2 ແມັດ 30 ປາຍ ບໍ່ ຢາກໄດ້ 2 ແມັດ 4. ເອົາຈັ່ງຊີ້ຊະເນາະ. ງາມຢູ່ ເພິ່ນເອົາມາມຸງເນາະ. ອັນນີ້ຫຼອກອອກເບິດ ເບິ່ງນີ້. ແຕ່ວ່າມັນເປັນສັງກະສີຂອງໄທ ກະລາຄາໂຄດແພງເດ້. ຕ່ຳລົງດີກວ່າ. ສັງກະສີໄທລາຄາແພງ ຂອງໄທລາຄາຕົກຢູ່ເທົ່າໃດບໍ? 160,000 ກີບ. ໂຕ 2 ແມັດ 4 ລວງກວ້າງ 60 ເຊັນຈັ່ງຊີ້. ຄັນວ່າຊິຊື້ມາກະ ມັນແບບວ່າເຮົາໄດ້ຕັດເບື້ອງນັ້ນ ເຮົາຊິໄດ້ຖິ້ມ ແລ້ວເບື້ອງນີ້ກະຊິໄດ້ຖິ້ມຫຼາຍເຕີບ. ກະເລີຍວ່າໂຕນີ້ເຮົາຊື້ມານີ້ຍັງຊິໄດ້ຫານເຄິ່ງ. ກະເລີຍວ່າເອົາເລີຍໂຕນີ້ ຊື້ມາເຈັດແຜ່ນ ຊິມາອັນນີ້ແຫຼະ. ມື້ນີ້ແມ່ນມື້ປະກອບ ມື້ຊິຕິດປະຕູ ອັດທາງນີ້ ຊື້ມາ ບານຜອກບານພັບກະຊື້ມາເບິດ ເປັນວ່າລຸກເງິນຊິ ເອົ້າ ຢູ່ໃສບານພັບບາດນີ້? ຢູ່ນີ້. ຊື້ມາເຮົາໃຊ້ງົບໜ້ອຍ ໃຊ້ຕາມງົບພີ່ນ້ອງເອີຍ. ຊື້ມາບານພັບນີ້ ມັນຊິໃສ່ບານພັບຢູ່ເທິງນີ້ແຫຼະ ກະບໍ່ຮູ້ວ່າມັນຊິພໍດີຫຼືບໍ່. ອັນນີ້ມັນຖືກຢູ່ 20,000 ກີບ ອັນໜຶ່ງ ແລ້ວກະໄຫຼກ້ອນອັດ. ມາຕິດຕາມເບິ່ງນຳກັນມື້ນີ້ວ່າຊິເຮັດແລ້ວຫຼືບໍ່ ແລ້ວກະເຮັດແລ້ວອອກມາ ຜົນງານວ່າຊິອອກມາເປັນແນວໃດ ກະຕິດຕາມເບິ່ງນຳກັນພີ່ນ້ອງ ເນາະ. ໃສ່ໄລກອນອີກ ໄລກອນຊື້ມາ ໂອ້ ອັນນີ້ຊິໃສ່ສາມບໍ່ນີ້? ໂອ້ ໃສ່ສາມ ບັດຢູ່ຫັ້ນຊິອັນໜຶ່ງ ມັນບໍ່ເປັນແລ້ວເນາະ. ຊື້ມາສີ່ອັນ ສອງບານ ສອງປະຕູ ແລ້ວກະປະກອບແລ້ວພີ່ນ້ອງເອີຍ ເມື່ອຍ. ອັນນີ້ໜ້າຕາມັນກະຊິປະມານນີ້ ໜ້າຕານີ້. ຕົວນີ້ແມ່ນຕອນແລງປະມານ 4 ໂມງ ເດັກນ້ອຍເຂົາເຈົ້າເລີກໂຮງຮຽນ ຈັ່ງວ່າຊິໄປຕິດໃສ່. ອັນນີ້ກໍຄືເຮົາໃສ່ບານພັບ ເຮົາໃສ່ດ້ານເທິງ ບໍ່ໄດ້ໃສ່ດ້ານຂ້າງເນາະ ບານພັບນີ້ ເພາະວ່າເຮົາພັບມັນງ່າຍເດ້. ຄືແບບດຽວກັນ ອັນນີ້ກໍໃສ່ບານພັບຄືກັນ. ອັນນີ້ຄືບານພັບມາແຕ່ສອງອັນ ໄມ້ນີ້ກໍຄືຊິໜັກຫຼາຍເຕີບ. ມື້ໜ້າຈັ່ງວ່າຊິເສີມໃໝ່ ໃສ່ໃໝ່ ໃສ່ສອງບານ ບານພັບ ໃສ່ແນວລະສົ້ນ. ພີ່ນ້ອງບາງຄົນກໍວ່າ ເປັນຫຍັງບໍ່ໃສ່ສັງກະສີໃຫ້ມັນເຕັມກັບໜ້າໄມ້ ແຕ່ນີ້ຫານີ້ໃຫ້ມັນເຕັມສ່ວນນີ້ເລີຍ ຄືວ່າ ແບບວ່າບໍ່ເງິນບໍ່ຢາກເສຍມັນຫຼາຍນະ ບໍ່ຢາກ ອັນນີ້ກໍຄືເຮົາຫານເຄິ່ງສັງກະສີ ຊື້ມາວ່າສັງກະສີຄວາມຍາວ 2 ແມັດ 20 ເຊັນ ຫຼືວ່າ 2 ແມັດ 20 ເຊັນເນາະ 40 ເຊັນເນາະ 2 ແມັດ 40 ເຊັນ ມັນບໍ່ໄດ້ 2 ແມັດ 40 ມັນໄດ້ແຕ່ 2 ແມັດ 38 ເຊັນ ຫຼືວ່າ 2 ແມັດ 38 ຊັງຕີ ກໍເລີຍວ່າເອົາມາຫານເຄິ່ງ ເອົາມາຫານເຄິ່ງ. ຖ້າວ່າເຮົາຊື້ມາແບບວ່າບໍ່ຫານເຄິ່ງ ເຮົາຊິໃສ່ແຕ່ນີ້ເນາະ ໃຫ້ມັນພຽງກັນ ບໍ່ໃຫ້ເຫັນໄມ້ນີ້ ມັນໄດ້ຢູ່ ແຕ່ວ່າບໍ່ເງິນເສຍດາຍສ່ວນທີ່ເຫຼືອ ສ່ວນທີ່ເຮົາຕັດອອກ ມັນບໍ່ມີແນວໃສ່ເລີຍເດ້. ປະມານຢູ່ 1 ແມັດເນາະ ເພາະວ່າອັນນີ້ມັນຫຼວງສູງມານີ້ກະແມັດ 27 ເນາະ ອັນນີ້ກະເລີຍວ່າຫານເຄິ່ງ ຫານເຄິ່ງໄດ້ສ່ຳນີ້ ກະຢ່າມັນຊະ. ນີ້ເຮົາກະຫຍິບຕະປູແຫຼະ ທັງເທິງທັງລຸ່ມ ແລ້ວກະທັງກາງ ມັນຄືຊິບໍ່ເປັນຫຍັງຫຼາຍດອກພີ່ນ້ອງ ເພາະວ່າເຮົາກະເຮັດແບບງົບນ້ອຍໆ ປະຢັດແດ່. ຄັນວ່າຊິຕັດອອກກະເສຍດາຍ ເພາະວ່າມັນຫຼາຍເຕີບ ກໍເລີຍວ່າຫານເຄິ່ງ ກໍເລີຍໄດ້ປະມານນີ້ ຫານເຄິ່ງໄດ້ແຕ່ 1 ແມັດ 19 ຊັງຕີ ຫຼືວ່າ 1 ແມັດ 19 ເຊັນ. ດຽວຊິຍ້າຍຕົວນີ້ ແລ້ວກໍຊິລອງພັບເຂົ້າໄປເບິ່ງນຳກັນ ລອງອັດເບິ່ງໃຫ້ເບິ່ງວ່າເປັນລັກສະນະໃດ. ອັນນີ້ກໍຄືເຮົາຊິອັດ ອັດ ອັດລົງມາ ອັນນີ້ແບບຈັ່ງຊີ້ນະ ເຮົາເຂົ້າໃນອັນນີ້ນະ ຕາກ້ອງນະ ເຮົາຊິອັດລົງໄວ້ຈັ່ງຊີ້ ກະອັດໄວ້ປະມານນີ້ ແລ້ວເຮົາກະຊິໃສ່ບານພັບ ໃສ່ລອງເບິ່ງ ແຖວເທິງເຮົາກະໃສ່ອັນນີ້ຄືເກົ່າ. ດຽວເຮົາຈະອອກກ່ອນ ອອກກ່ອນນີ້ຊິເຂົ້າໄດ້ບໍ່? ອັນນີ້ກໍຄືຢູ່ເທິງນີ້ ເອົາຕະປູເດ້ຕອກ. ອັນນີ້ໄມ້ນີ້ກໍຊິເອົາອອກຄືກັນ ວ່າຊິໃສ່ກໍມັນບໍ່ມີຜົນປະໂຫຍດຫຍັງດອກໄມ້ຫັ້ນນະ ວ່າຊິຫໍ່ບໍ່ໃຫ້ມັນຖອນອອກມາກໍຄືເກົ່າ. ອັນນີ້ຕະປູໃຫຍ່ນີ້ຕອກມັນຄົດ ຕອກບໍ່ໄດ້ຈ້ຳ ຄົດກ່ອນ ເລີຍໃສ່ແຕ່ຕະປູອັນນີ້. ໃສ່ບານພັບເບື້ອງນີ້ມີສາມອັນ ບານພັບໃສ່ຢູ່ເທິງ ເພາະວ່າເຮົາພັບ ເວລາເຮົາໄຂແລ້ວເຮົາຍູ້ອອກຈັ່ງຊີ້ເດ້ ປະມານນີ້. ອັນນີ້ກະຕັດໜ້ອຍໜຶ່ງ ຕົວນີ້ຕັດອອກປະມານ 20 ເຊັນ ຫຼືວ່າ 20 ຊັງຕີ ຕັດອອກຕົວນີ້ ປະມານນັ້ນ. ເວລາເຮົາໄຂແລ້ວເຮົາຍູ້ອອກກະຢາກໜັກແດ່ໜ້ອຍໜຶ່ງ ແຕ່ວ່າມັນ ເຮົາອັນໃດ ຍູ້ໄດ້ ຍູ້ຂຶ້ນໄດ້ບາດດຽວຫັ້ນນະ ມັນແລ້ວບາດດຽວ. ຍັງເບື້ອງນີ້ຕອນແລງ 4 ໂມງຊິໃສ່ 4 ໂມງເຮົາຊິໃສ່ກະຄືເກົ່າແຫຼະ ອັນແບບດຽວກັນ ຊິໃສ່ບານພັບຢູ່ເທິງນີ້ ຊິໃສ່ບານພັບ ມັນຕະກ້ອງຊິບໍ່ຍ່າງນຳ. ຊິໃສ່ບານພັບຢູ່ເທິງນີ້ ຕອກບານພັບມີສອງອັນ ແຈນັ້ນກັບແຈນີ້ ວ່າແລ້ວກໍຊິຊື້ເພີ່ມ ເພາະວ່າຄັນຊິຕອກຕອນນີ້ຢ້ານນ້ອງໆນັກຮຽນເພິ່ນມາຊື້ເຄື່ອງຊື້ຂະໜົມ ກໍເລີຍວ່າຕອນແລງຈັ່ງວ່າອັນນັ້ນບາດໜຶ່ງ. ຈັ່ງໃດ? ຕູ້ບໍ່? ຕູ້ດັບກລາຍ. ໂອ້ຍ ດຽວນີ້ຂາຍແລ້ວບໍ່? ເອົ້າ ແທ້ໆຢູ່ດອກ ຕູ້ເຈົ້າບໍ່ນັບ. ເທິງໄມ້ໂຫ ເທິງໄມ້ອະ. ບໍ່ມີຕີໄມ້ ມີແຕ່ອັນນັ້ນແຫຼະ. ດຽວຊິໄຂອອກ. ອ້າວ ຕູ້ເຫ່ຍ ເພິ່ນນັບເດ້ ນ້ອຍໆ. Ê, vịt đủm ấy đi, chiêng đi đủm ấy. ເພິ່ນກໍບໍ່ຈັກຄືກັນ ເຮົາກໍລືມບອກ. ອັນນີ້ນີ້ ມາແຕ່ເມື່ອຍໆນີ້ ຍົກອັນນີ້ຂຶ້ນນີ້ພໍແຮງເລີຍເມື່ອຍ. ກໍແບບດຽວກັນພີ່ນ້ອງ ບ່ອນຫັ້ນກໍຊິຍົກຂຶ້ນ ແຕ່ວ່າໂຕນີ້ນີ້ຢາກເຕັມເລີຍຢູ່ ເຕັມສົ້ນສັງກະສີນີ້ ພຽງກັນກັບໄມ້ກັບຂອບ. ໂຕນັ້ນທີ່ມັນບໍ່ເຕັມຂອບ ຄັນວ່າຢູ່ບ່ອນຖືກຝົນນະ ມັນຊິເປື່ອຍ ໄມ້ນີ້ມັນຊິເນົ່າ. ອັນນີ້ເບິ່ງນີ້ ເທິງສັງກະສີຢາກກາຍເນາະ ໄມ້ມັນເຮົາມັນບໍ່ຊື່ແດ່ ສັງກະສີເຮົາມັນຊື່ແລ້ວໂອເຄ. ອັນນີ້ກະມັນຢາກເດີະກັນກັບບ່ອນນີ້ ເສົາຜູ້ທີ່ເພິ່ນ ຜູ້ເພິ່ນໂບກຈັບຫຼ່ຽມເສົາແລ້ວມັນອອກເດ້ໆມາຈັ່ງຊີ້ນະ ມັນບໍ່ຊື່ອອກຈັ່ງຊີ້ ມັນເດ້ໆອອກຈັ່ງຊີ້ ມັນເປັນຈັ່ງຊີ້ ຫຼ່ຽມເສົາອັນນີ້ຈຶ່ງໄດ້ທຸບ ເພາະວ່າມັນຮັດ ມັນບໍ່ໄດ້ສາກ ອັນນີ້ຈັບເສົາມັນບໍ່ໄດ້ສາກ ໂຕນັ້ນຄືກັນ ເບິດສອງຂ້າງ. ກໍເລີຍວ່າໄດ້ປະມານນີ້ພີ່ນ້ອງ ກະຊິໃສ່ໄລກ້ອນຢູ່ທາງຂ້າງ ໃສ່ບານລະສອງກ່ອນ ມື້ໜ້າຈັ່ງຄ່ອຍເສີມເນາະ. ມື້ແລງກໍຊິປະກອບໂຕນີ້ ມື້ແລງ ອັນນີ້ກໍຊິໃສ່ບັນພັບ ໄລກ້ອນບ່ອນນີ້. ກະຍັງອີກຫຼາຍວຽກພີ່ນ້ອງ ກະຊິບໍ່ແລ້ວງ່າຍດອກ ແຕ່ວ່າເຮົາໃຊ້ຕາມງົບ. ມື້ອື່ນມື້ຮືບາງເທື່ອຊິໄປສັ່ງດິນຈີ່ມາກໍ່ອັນນີ້ອີກທາງດ້ານຫຼັງ. ງົບກະບໍ່ຫຼາຍພີ່ນ້ອງ ຊ່ວງນີ້ຢູ່ແຕ່ບ້ານ ກະຫາວຽກຄອບຄົວກ່ອນ ເຮັດວຽກຄອບຄົວ ໃຊ້ຕາມງົບຕາມເງິນ. ແລະພີ່ນ້ອງຝັ່ງໄທເພິ່ນວ່າບໍ່ເງິນນະ ຄືວ່າເຮັດເປັນແທ້ ຄືວ່າເຮັດເປັນຫຼາຍຢ່າງແທ້ ໄດ້ຮຽນຈົບເຟີນີເຈີມາບໍ່? ແມ່ນ ບໍ່ເງິນເຄີຍຮຽນຊ່າງໄມ້ ຊ່າງເຟີນີເຈີ ແຕ່ວ່າຈົບອອກມາກໍບໍ່ໄດ້ເຮັດ ຍ້ອນວ່າງົບປະມານທຶນເຮົາຊິຊື້ມັນບໍ່ພໍ ທຶນເຮົາບໍ່ຫຼາຍ ກໍເລີຍວ່າບໍ່ໄດ້ເຮັດ ໄດ້ຮຽນເຟີນີເຈີ ຈົບຊ່າງໄມ້ຢູ່. ມັນບາກເຄິ່ງກາງ ເຮົາຄັນຊິເຮັດວ່າໃຫ້ມັນສະເໝີກັນ ເພາະວ່າໄມ້ເຮົາມັນສະເໝີແລ້ວ ແຕ່ຕອນໂບກ ຕອນສາບປູນຫັ້ນ ເຮົາບໍ່ໄດ້ເລັງເຊືອກນະ ເຮັດຕາມອັນນີ້ ຂ້ອຍເອງນີ້ແຫຼະ ທາປູນເທິງໆນີ້ ຄັນຢາກໃຫ້ມັນພຽງ ມື້ໜ້າມີແຕ່ເອົາປູນມາໃສ່ໃໝ່. ອັນນີ້ຕິດບານຕົວນີ້ ບໍ່ຢາກລະອຽດຄືເກົ່າແຫຼະພີ່ນ້ອງ ມັນບໍ່ໄດ້ສາກເສົາ ມັນເສົາກໍບໍ່ໄດ້ສາກເລີຍ ກໍເລີຍວ່າມັນເປັນຈັ່ງຊີ້ແຫຼະ. ຄັນວ່າມັນຄົບໄດ້ເບິດທຸກຢ່າງຫັ້ນ ມັນງ່າຍຕິ ອັນນີ້ເສົາມັນບໍ່ໄດ້ສາກ ກໍເລີຍວ່າເຮັດໄປ ພໍໄດ້ກຳບັງແດ່ຈັກໜ້ອຍ ກັບວ່າມັນຊິບໍ່ມີອີ່ຫຼີ. ວ່າອັດແຮງ ຢ້ານວ່າຊິຫຼຸດ. ມີແຕ່ດາກ ມີແຕ່ຕະປູ ອັນນີ້ ຄັນວ່າດາກມັນຫຼຸດນີ້ ບໍ່ຈັກຊິວ່າຄືກັນເດ້. ເອົາ ບໍ່ໜັກປານໃດດອກ. ເອົາ ນີ້ຊິໜັກ ຊິໄຂໃສ່ໄລກ້ອນ. ອາກາດຮ້ອນແຮງມື້ນີ້ ມັນອົບເອົ້າຂະໜາດ. ອັນນີ້ກໍຊິໄດ້ຕອກເສີມແປງໃໝ່ເດ້ ກະວ່າເຮັດໃຫ້ມັນແລ້ວມື້ນີ້ເລີຍ. ຕະປູກົດ. ຄ້ອນມັນບໍ່ ອັນນີ້ມັນບໍ່ໄດ້ໃຈ ໃນຄ້ອນ. ບິດ ໂຕນີ້ຂ້າງໜຶ່ງມັນເປີດ ເຈັບຂ້າງ. ອັນນີ້ມືຈົກກໍໄດ້ເດ້ນີ້ ຄັນວ່າຊິໄຂນີ້ ນີ້ ຫຍັບອອກເບິ່ງ ກະມາຈະບໍ່ຈັກເດ້. ສ່ຳນີ້ແຫຼະເນາະ ຈ້ຳເນາະ ຈ້ຳສ່ຳນີ້ ເອົາໄມ້ຄ້ຳສ່ຳນີ້ ແຕ່ວ່າບ່ອນນັ້ນມັນຊິໜັກກວ່າຈັກໜ່ອຍ ເພາະວ່າອັນນີ້ແມັດປາຍ. ຄັກບໍ່ສ່ຳນີ້ເຮີ້ຍ ພໍດີເນາະ. ເອົາໄມ້ຄ້ຳຈັ່ງຊີ້ເບິດສອງຂ້າງ ເຮັດໄມ້ຕອກ ຈັກໜ່ອຍຈັ່ງຊິເຮັດໄມ້ຕອກ. ນີ້ໄລກ້ອນບໍ່ທັນໄດ້ໃສ່ ກໍຊິໃສ່ປະມານນີ້ ແຄ່ນັ້ນຄືກັນ ໃສ່ປະມານນີ້ ໃສ່ໄລກ້ອນຢູ່ນີ້ ເກືອບປູນກັບດິນຈີ່ນີ້ເລີຍ. ເບິ່ງ ຊິລອງອັດເບິ່ງ ມັນຊິເປັນລັກສະນະໃດ. ຄົນໄຂ້ນີ້ກໍເຈັບໂຕ. ອັນນີ້ກໍບໍ່ທັນແລ້ວ ໂຕນີ້ຍັງຊິໃສ່ໄລກ້ອນ ໄລກັດ. ຮະ? ເອ ຍິງໃນໂຮງໂຕນີ້ດອກ ໂຕ ນີ້ນີ້ ໃນໃສ່ອີນີ້ ໂຕນີ້ບໍ່? ເອີ ນີ້ເສົາມັນນ້ອຍເດ້ຢູ່ນີ້ ກໍເລີຍວ່າມັນອ້າງເລີຍນະ. ໂຕນີ້ມັນຢາກ ມັນບໍ່ຈ້ຳ ກະວ່າເດີ ມັນບໍ່ສະເໝີກັນ ເບື້ອງນີ້ມັນຄືແນ່ຢູ່ ແຕ່ວ່າເບື້ອງນັ້ນມັນອ້າແຮງກັບທາງເພື່ອນມັນນີ້ ກະຊິປະມານນີ້. ເບື້ອງນີ້ກໍຍັງຊິໄດ້ຕອກຕະປູເສີມໃໝ່ ແລ້ວກໍຊິຕອກເຮັດໄມ້ຈັ່ງຊີ້ເດ້ ໄມ້ເຄິ່ງມັນນີ້ ໄມ້ເຄິ່ງມັນແນວນີ້ ເຄິ່ງໄວ້ແນວນີ້ ຊິເອົາໄມ້ເຮັດຈັ່ງຊີ້ເບິດສອງ ເຄິ່ງໄວ້ເພື່ອບໍ່ໃຫ້ມັນຫຼຸດ. ກໍຊິປະມານນີ້ພີ່ນ້ອງ ເຮັດແລ້ວລຽບຮ້ອຍ. ຖືວ່າຕໍ່ໄປຕໍ່ເຕີມບ່ອນໃດກໍເບິ່ງຕາມສະພາບມັນ ໂຕໃດມັນເພ ມັນຜຸ ມັນພັງກໍຊິສ້ອມໃໝ່. ແຕ່ວ່າອັນນີ້ກໍຊິປະມານນີ້ພີ່ນ້ອງເອີຍ ຊິໃສ່ບັນພັບມັນກ່ອນມື້ນີ້. ເອີ ນີ້ກໍປະມານນີ້ ໃສ່ມັນຄ້ຳນີ້ຄືເກົ່າ. ໄປລາວ ກະເຈຈັກຢູ່ໃສ ກະເຈ ກະຊິປະມານນີ້ພີ່ນ້ອງ. ອັນນີ້ກະຊິຍັງຊິໃສ່ໄລກ້ອນ ດຽວເອົາກະເຈລົດໃຫ້ອ້າຍດຳກ່ອນ. ໄປໃກ້ບໍ່? ໃສ່ບັນພັບກ່ອນນີ້ກໍຄືຊິ ໂອ້ ມື້ນີ້ບໍ່ໄດ້ພັກໝົດມື້ ກົບໄມ້ກະ ກົບອັນນີ້ບໍ່ເຂົ້າ ເຮັດໄປຕາມເປີງເລີຍ. ກະມີແຕ່ຖ້າເບິ່ງ ມື້ອື່ນມື້ຮືເຮົາຊິເຮັດວຽກຫຍັງກະຖ້າຕິດຕາມເບິ່ງນຳກັນພີ່ນ້ອງ. ສຳລັບມື້ນີ້ກະຊິປະມານນີ້ ຊິໃສ່ໄລກ້ອນໄລຄັດ ເບື້ອງນີ້ກັບເບື້ອງນີ້ເບິດສອງຂ້າງ ກະຖ້າຕິດຕາມເບິ່ງນຳກັນ. ເອົາ ຄລິບນີ້ຈົບພຽງສ່ຳນີ້ພີ່ນ້ອງ ຂອບໃຈຫຼາຍໆ ບາຍບາຍ.